ເນາະ ຖືວ່າມີຄົນສົນໃຈຢາສີດບ່າວສົງຫຼາຍຄົນເນາະ ທີ່ວ່າບ່າວສົງເອົາຄລິບສວນບ່າວສົງລົງໄປເອງຫັ້ນນະ. ບາງຄົນກໍວ່າບໍ່ແມ່ນສວນບ່າວສົງເອງເນາະ ທີ່ຈິງແລ້ວແມ່ນເນາະພີ່ນ້ອງເນາະ ແມ່ນ. ສວນຕອນນີ້ບ່າວສົງວ່າເສຍ ຕອນຕົກ ມັນຕົກຍາມແລ້ງມາ ໃບມັນເຫຼືອງພີ່ນ້ອງ ໃບເຫຼືອງໃບຫຍັງ ແລ້ວກະຖືວ່າບ່າວສົງທໍ້ເນາະ ທີ່ວ່າບ່າວສົງສີດຢາຂອງບ່າວສົງເອງໄປແລ້ວ SP ເນາະ SP ນີ້ບ່າວສົງໄປສົ່ງທຸກບ້ານເລີຍໃດ໋ ກໍມີຄົນສົນໃຈຫຼາຍເນາະ. ບໍ່ສົນໃຈຈັ່ງໃດ ເບິ່ງຕິ ຢາສີດ ສີດໄປສອງເທື່ອພີ່ນ້ອງ ບໍ່ແມ່ນວ່າຊິມີແຕ່ກົກດຽວ ມັນງາມເໝິດ ມັນງາມເໝິດ ມັນຍອດຂຽວເບິດ ງາມເໝິດ ແຕ່ລະຕອນ ແຕ່ລະກົກ ແຕ່ລະກົກພີ່ນ້ອງ. ນີ້ ຕອນນີ້ທີ່ບ່າວສົງວ່າຈະຂາຍ 500 ລ້ານພີ່ນ້ອງ ແປະກັນເດີ ຄວາມຍາວນີ້ປະມານ 100 ປາຍແມັດ ແລ້ວກໍຄວາມກວ້າງນີ້ບໍ່ໃຫ້ເວົ້າເນາະ ປະມານ ກະເພປະມານກໍ 5000 ກົກ ກະເພກາງນີ້ປະມານເປັນພັນ. ໂອ້ ເນາະພີ່ນ້ອງເນາະ ຖ້າໃຜສົນຢາສີດນຳບ່າວສົງກໍສັ່ງໄດ້ ຫຼືວ່າເກັບປາຍທາງໄດ້ເດີ ເກັບປາຍທາງໄດ້ ບ່າວສົງສົ່ງທຸກແຂວງ ສົ່ງທຸກເມືອງເນາະ. ອັນນີ້ກໍຄືສວນທີ່ບ່າວສົງວ່າຊິປະມັນ ເພາະວ່າມັນບໍ່ງາມ ກໍເລີຍມາສີດເອົາພີ່ນ້ອງ ມາສີດເອົາເນາະ. ກຳລັງສີດສອງເທື່ອ ຄັນວ່າສີດ 10 ເທື່ອນີ້ຈະຊິສ່ຳໃດພີ່ນ້ອງ. ອັນນີ້ບ່າວສົງຢືນທີ່ວ່າຈຸດທີ່ວ່າໝ່ອງມັນບໍ່ງາມພີ່ນ້ອງ ມັນບໍ່ງາມເລີຍເດີ ທີ່ວ່າມັນບໍ່ງາມ ແລ້ວກໍບ່າວສົງຍັງບໍ່ທັນໄດ້ມາເສຍຫຍ້າເນາະ.